ສະບາຍດີບັນດາທ່ານ. ເຈົ້າ ສະບາຍດີບັນດາທ່ານທີ່ເຄົາລົບ. ຂ້າພະເຈົ້າ ວິໄລພອນ ແສງຈັນ. ເຈົ້າ ຂ້າພະເຈົ້າ ຄຳມູນ ປິຍະວົງ. ສຳລັບພວກເຮົາທັງສອງຄົນໃນມື້ນີ້ເນາະ ກໍຮັບກຽດດຳເນີນລາຍການວັດທະນະທຳສັງຄົມໃນມື້ນີ້ ເຊິ່ງວ່າອອກອາກາດທຸກໆວັນພຸດໃນເວລາ 9 ໂມງ 15 ນາທີ ແລະ ເວລາ 16 ໂມງ 30 ນາທີ ທາງໂທລະພາບແຫ່ງຊາດລາວ ຊ່ອງ 1. ທ່ານຜູ້ຊົມທີ່ນັບຖື, ມະຫາວິທະຍາໄລແຫ່ງຊາດ ແລະ ສະຖາບັນຕ່າງໆ ແມ່ນສະຖານທີ່ການສຶກສາລະດັບສູງ, ເຊິ່ງໄດ້ປະກອບໃນການກໍ່ສ້າງນັກວິຊາການທີ່ມີຄວາມຮູ້ຄວາມສາມາດທາງດ້ານເຕັກນິກວິທະຍາສາດ ໃຫ້ແກ່ແຕ່ລະຂະແໜງ, ເຊິ່ງມີຈຳນວນຜູ້ສຳເລັດການສຶກສາປະລິນຍາໂທ, ປະລິນຍາຕີ ແລະ ອະນຸປະລິນຍາກໍໄດ້ເພີ່ມຂຶ້ນ. ແລະ ໃນແຕ່ລະປີຮຽນ, ບຸກຄະລາກອນທີ່ສຳເລັດການສຶກສາທຸກລະດັບ, ລວມທັງພະນັກງານວິຊາການ ແລະ ນັກບໍລິຫານທີ່ມີຄວາມພ້ອມພັດທະນາປະເທດຊາດ ແລະ ເປັນຜູ້ສືບທອດຜູ້ໜຶ່ງທີ່ເຮັດໃຫ້ປະເທດຊາດຂອງພວກເຮົາມີຄວາມຈະເລີນກ້າວໜ້າ ແລະ ທາງສະຖາບັນບໍລິຫານສາດສະຫວັນຂອງພວກເຮົານີ້ ກໍເປັນສ່ວນໜຶ່ງທີ່ສົ່ງຄວາມຮູ້ໃນລະດັບຊັ້ນສູງ ປະລິນຍາຕີ ແລະ ໃນສາຂາບໍລິຫານທຸລະກິດ, ການຈັດການ ແລະ ສາຂາບໍລິຫານການທ່ອງທ່ຽວ. ພະຍາດໄຂ້ເລືອດອອກເປັນອັນຕະລາຍ, ພາໃຫ້ເສຍຊີວິດໄດ້. ພວກເຮົາຈົ່ງພ້ອມກັນທຳລາຍແຫຼ່ງເພາະພັນຂອງໜອນນ້ຳຍຸງລາຍ ໂດຍການລ້າງ ແລະ ພັດຖູພາຊະນະທີ່ໃສ່ນ້ຳ, ເກັບມ້ຽນ ຫຼື ທຳລາຍຖິ້ມບັນດາພາຊະນະທີ່ບໍ່ໄດ້ໃຊ້, ໃຊ້ຊາຍອາເບດ ຫຼື ປ່ອຍປາຫາງນົກຍູງໃສ່ໃນອ່າງນ້ຳໃຊ້, ພ້ອມທັງໝັ່ນອະນາໄມອ້ອມແອ້ມເຮືອນຊານບ້ານຊ່ອງຂອງທ່ານໃຫ້ສະອາດ, ບໍ່ໃຫ້ຮົກເຮື້ອ. ສິ່ງສຳຄັນ, ເມື່ອທ່ານ ຫຼື ລູກຫຼານເປັນໄຂ້ ໃຫ້ໄປຫາແພດໝໍຢ່າງຮີບດ່ວນ, ຈົ່ງຢ່າລໍຊ້າ. ເພາະປັດຈຸບັນນີ້ ພະຍາດໄຂ້ເລືອດອອກກຳລັງມີການລະບາດໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນຈຳນວນຫຼວງຫຼາຍ. ຢ່າຖືເບົາເດັດຂາດ ຖ້າທ່ານຮັກລູກຫຼານຂອງທ່ານ. ເຊີນທ່ານໄປຮັບການບໍລິການທີ່ໂຮງໝໍທຸກໆແຫ່ງທີ່ໃກ້ບ້ານຂອງທ່ານໃຫ້ໄວເທົ່າທີ່ຈະໄວໄດ້. ດ້ວຍຄວາມຫ່ວງໃຍຈາກສູນຂ່າວສານການແພດສຸຂະສຶກສາ ກະຊວງສາທາລະນະສຸກ. ໃນລາຍການວັດທະນະທຳສັງຄົມໃນມື້ນີ້ ມີແຂກເຂົ້າຮ່ວມໃນການສົນທະນາ ຄືທ່ານອາຈານ ວິລະພັນ ລາຊະພົນ ຜູ້ອຳນວຍການຂອງສະຖາບັນບໍລິຫານສາດສະຫວັນ ແລະ ອາຈານ ທັດສະນີ ລັດຖະມອນ ເຊິ່ງເປັນຄູປະຈຳສະຖາບັນ, ທ່ານ ບຸນໜັກ ຂັນຕິສຸກ ຜູ້ຕາງໜ້ານັກສຶກສາ. ເຈົ້າ ຂໍສະບາຍດີບັນດາທ່ານທັງສາມ. ເຈົ້າ ສະບາຍດີ. ເຈົ້າ. ເຈົ້າ. ສຳລັບວຽກງານການສຶກສາຂອງສະຖາບັນບໍລິຫານສາດສະຫວັນ ໄດ້ຮັບຜົນສຳເລັດດ້ານໃດແດ່ ແລະ ອັນພົ້ນເດັ່ນ ແລະ ມີຂໍ້ຄົງຄ້າງທາງດ້ານໃດ? ສະຖາບັນບໍລິຫານສາດສະຫວັນຂອງເຮົານີ້ແມ່ນກໍ່ຕັ້ງມາປີນີ້ເຂົ້າເປັນປີທີ 11 ເນາະ. ອັນທີ່ມັນພົ້ນເດັ່ນຂອງສະຖາບັນຂອງເຮົາ ຄືເຮົາມີວິໄສທັດຕັ້ງແຕ່ເລີ່ມສ້າງສະຖາບັນຂອງເຮົາ ກໍຄືເຮົາຈະເປັນສະຖາບັນການສຶກສາທີ່ດີ, ມີຄຸນນະພາບ, ມີມາດຕະຖານສາກົນ ເພື່ອສ້າງຄວາມອາດສາມາດໃຫ້ແກ່ປະເທດຊາດຂອງເຮົາ ເພື່ອແຂ່ງຂັນກັບປະເທດອື່ນໆ. ອັນທີສອງລະແມ່ນ ເຮົາເປັນພັນທະມິດຮ່ວມທາງດ້ານການສຶກສາກັບສະຖາບັນການສຶກສາທັງພາຍໃນ ແລະ ຕ່າງປະເທດ. ນີ້ຄືວິໄສທັດຂອງສະຖາບັນບໍລິຫານສາດສະຫວັນ. ເຮົາສ້າງຕັ້ງສະຖາບັນແຫ່ງນີ້ມາ ອັນພົ້ນເດັ່ນແມ່ນເຮົາເດີນຕາມວິໄສທັດທີ່ເຮົາມີຢູ່ເນາະ ແລະ ມັນມີສອງສ່ວນ. ສ່ວນທີໜຶ່ງຄືເຮົາພັດທະນາເຮັດແນວໃດໃຫ້ນັກສຶກສາເຮົານີ້ເປັນບຸກຄະລາກອນທີ່ດີຊະກ່ອນເນາະ. ດີໝາຍຄວາມວ່າແຍກຖືກແຍກຜິດໄດ້, ອັນໃດຄວນ, ອັນໃດດີ, ອັນໃດແມ່ນ, ເຮົາໃຫ້ເລືອກແນວນີ້ເນາະ. ແລະ ຫຼັງຈາກນັ້ນເຮົາກະມີນັກສຶກສາທີ່ຈົບອອກໄປກໍສາມາດເຮັດວຽກກັບທັງພາກລັດ, ພາກເອກະຊົນ, ໂດຍສະເພາະແມ່ນທະນາຄານຕ່າງໆ. ອັນນີ້ແມ່ນຖືວ່າອັນພົ້ນເດັ່ນອັນໜຶ່ງ. ແລະ ທີ່ສຳຄັນຄືເຮົາໄດ້ຮ່ວມມືກັບສະຖາບັນການສຶກສາທັງພາຍໃນ ແລະ ຕ່າງປະເທດເນາະ. ທາງພາຍໃນກໍມີມະຫາວິທະຍາໄລພາຍໃນປະເທດຂອງເຮົາ, ບໍ່ວ່າຈະເປັນມະຫາວິທະຍາໄລແຫ່ງຊາດເນາະ, ເຮົາກໍເຄີຍໄດ້ແລກປ່ຽນຫຍັງຕ່າງໆກັບເພິ່ນ. ສຳລັບຕ່າງປະເທດນີ້ ເຮົາກໍໄດ້ຮ່ວມມືກັບຫຼາຍໆສະຖາບັນເນາະ, ບໍ່ວ່າຈະເປັນມະຫາວິທະຍາໄລເຈົ້າພະຍາ, ມະຫາວິທະຍາໄລສຸໂຂໄທທຳມາທິລາດ, ມະຫາວິທະຍາໄລຊິນນະວັດເນາະ ແລະກະວິທະຍາໄລຊຸມຊົນມຸກດາຫານ, ເຮົາກໍໄດ້ມີການພັດທະນາຮ່ວມກັນໃນຫຼັກສູດຫຍັງຕ່າງໆ. ເພິ່ນກໍເຄີຍເຊີນເຮົາໄປຮ່ວມ, ເຮົາກໍເຊີນເພິ່ນມາ. ອັນນີ້ກໍເປັນອັນພົ້ນເດັ່ນທີ່ເດີນຕາມວິໄສທັດຂອງເຮົາ. ເຈົ້າ. ເຈົ້າ ແລະ ໃນການພັດທະນາຊັບພະຍາກອນມະນຸດ ເຊິ່ງແມ່ນໜຶ່ງໃນສີ່ບຸກທະລຸກນັ້ນ ໄດ້ມີຄຸນນະພາບ ແລະ ປະລິມານຄືແນວໃດ ແລະ ຕົວເລກນັກສຶກສາທີ່ຮຽນຈົບ ແລະ ນັກສຶກສາທີ່ໄດ້ຮັບກຽດຕິຍົມຫັ້ນມີແນວໃດແດ່? ເຊິ່ງໃນແຕ່ລະປີ ການພັດທະນານັກສຶກສາທີ່ຈົບອອກໄປກໍຄື ປີນີ້ເປັນປີທີ 11 ເນາະ ເຮົາກໍໄດ້ ໂດຍ ນອກຈາກກິດຈະກຳເຮົາປີນີ້ແມ່ນເຮົາຮັບປະລິນຍາແລ້ວ ເຮົາກໍໄດ້ເຊີນນັກສຶກສາເກົ່າ ໂດຍ ທີ່ຈົບໄປແລ້ວ ເຮົາຊິສ້າງຕັ້ງ ກໍຄືສ້າງຕັ້ງສະມາຄົມສິດເກົ່າ ເຈົ້າ ເພື່ອໃຫ້ເກີດຂຶ້ນ. ປີນີ້ນີ້ເຮົາເຊີນສິດເກົ່າມາຮ່ວມນຳເນາະ. ອັນທີ່ພົ້ນເດັ່ນກໍຄືນັກສຶກສາເຮົາທີ່ຈົບໄປແລ້ວຫັ້ນ ສາມາດໄປຢູ່ໃນພາກສ່ວນຕ່າງໆຂອງສັງຄົມເນາະ ບໍ່ວ່າຈະເປັນພາກລັດ, ພາກເອກະຊົນ ກໍໄດ້ພັດທະນາໜ່ວຍງານຕ່າງໆຂອງພວກເພິ່ນຫັ້ນໃຫ້ມີຄວາມຈະເລີນກ້າວໜ້າ. ເຈົ້າ ແລະ ສິ່ງເຫຼົ່ານີ້ນີ້ກໍເປັນອັນໜຶ່ງທີ່ເຮົາໄດ້ສ້າງ ຄື 10 ປີ 11 ປີນີ້ ຄັນໄລ່ເຖິງຈຳນວນສິດເກົ່າທີ່ຈົບອອກໄປນີ້ ກໍຄິດວ່າກໍຫຼາຍຮ້ອຍເນາະ ຫຼາຍຮ້ອຍ ທີ່ເປັນຈຳນວນແນ່ນອນ. ກໍແຕ່ລະຄົນກໍຢູ່ຕາມໜ່ວຍງານຕ່າງໆ ແລະ ເຮົາຕອນນີ້ໄປໃສກໍພາກພູມໃຈທີ່ເຫັນສິດເກົ່າຂອງເຮົາມີຄວາມຈະເລີນກ້າວໜ້າ ບໍ່ວ່າຈະເປັນທາງພາກລັດ ພາກເອກະຊົນເນາະ. ອັນນີ້ກໍເປັນອັນພົ້ນເດັ່ນ ເປັນນັກສຶກສາທີ່ຮຽນເກັ່ງໃນກຽດນິຍົມ. ຕົວຢ່າງແມ່ນ ອັນພົ້ນເດັ່ນຄືນັກສຶກສາເຮົາສາມາດເສັງເຂົ້າທະນາຄານກາງໄດ້ດ້ວຍສັກກະຍະພາບຂອງພວກເພິ່ນເອງ ແລະ ກໍສາມາດພັດທະນາຕົນເອງຢູ່ໃນໜ່ວຍງານຂອງເພິ່ນຫັ້ນໄດ້ເປັນຢ່າງດີ. ເຈົ້າ. ເຈົ້າ ອາຈານ ສຳລັບນັກສຶກສາທີ່ຈົບຈາກສະຖາບັນແຫ່ງນີ້ເນາະ ເພິ່ນໄດ້ມີວຽກເຮັດງານທຳຄືແນວໃດ? ສ່ວນໃຫຍ່ກໍແມ່ນຖືວ່າມີວຽກເຮັດງານທຳເນາະ. ເຈົ້າ. ຫຼາຍໆໜ່ວຍງານເພິ່ນຈະໂທມາຫາສະຖາບັນຂອງເຮົາເນາະ. ຕົວຢ່າງບໍລິສັດທົ່ງລະຫາສິນນີ້ ເພິ່ນກະເຈາະຈົງເລີຍວ່າຢາກໄດ້ລູກສິດຈາກສະຖາບັນບໍລິຫານສາດສະຫວັນມາຮ່ວມວຽກຮ່ວມງານກັບເພິ່ນ. ເຈົ້າ. ເພິ່ນກະກຳນົດຂອບເຂດເງິນເດືອນ ແລ້ວກະຫຼາຍໆບໍລິສັດເນາະ ເພິ່ນພະຍາຍາມມາຈອງຕົວ ຢາກໃຫ້ຈົບອອກໄປແລ້ວໄປຫາເພິ່ນໄດ້ເລີຍ. ໂດຍເຮົາກະຮູ້ສຶກພາກພູມໃຈທີ່ພາກສັງຄົມໃຫ້ການຍອມຮັບ ແລະກະສິດເກົ່າທີ່ຈົບອອກໄປຫັ້ນ ກໍໄດ້ສ້າງຜົນງານອັນດີເດັ່ນໄວ້ຫຼາຍໆເນາະ ບໍ່ວ່າຈະເປັນໃນຕຳແໜ່ງຕ່າງໆ ໃນເປັນການນຳຂອງໜ່ວຍງານອື່ນໆອີກ. ອັນນີ້ເຮົາມີຄວາມພາກພູມໃຈ ແລະເຮົາກໍຢາກໃຫ້ສິ່ງເຫຼົ່ານີ້ດຳເນີນຕໍ່ໄປ. ເຈົ້າ. ເຈົ້າ ແລະຢາກຂໍຖາມທາງນັກສຶກສາວ່າ ໄດ້ມີຄວາມຮູ້ສຶກແນວໃດທີ່ໄດ້ຮຽນຈົບການສຶກສາ ແລະໄດ້ຄວາມຮູ້ຫຍັງແດ່ຈາກສະຖາບັນຂອງພວກເຮົາ? ເຈົ້າ ອັນນີ້ກະຕອບຄຳຖາມດັ່ງກ່າວນີ້ເນາະ ທາງຂ້າພະເຈົ້າໃນນາມຕາງໜ້າໃຫ້ສຶກສາ ນັກສຶກສາໃນສະຖາບັນນີ້ ກະຖືວ່າກະມີຄວາມຮູ້ສຶກພາກພູມໃຈແຫຼະເນາະ ໄດ້ດີໃຈທີ່ວ່າຕົນເອງກະໄດ້ເລືອກສະຖາບັນທີ່ວ່າມີຄວາມພ້ອມທາງດ້ານການສຶກສາ ເຈົ້າ ເນາະ ທາງດ້ານຄູອາຈານ ແລະກະທາງດ້ານສະຖານທີ່ຕ່າງໆ ທີ່ມີຄວາມເໝາະສົມ ໃຫ້ບັນດານັກສຶກສາຂອງພວກເຮົານີ້ເນາະ ສາມາດໄປສຶກສາເອົາຄວາມຮູ້ ໂດຍສະເພາະລະແມ່ນວ່າເອົາທາງດ້ານພຶດຕິກຳຕ່າງໆເນາະ ເພື່ອ ເຈົ້າ ພວກເຮົາກໍເຫັນທາງດ້ານທິດສະດີມາແລ້ວ ແລະທາງໂຮງຮຽນກໍຍັງໄດ້ສ້າງເປັນກິດຈະກຳຕ່າງໆ ເພື່ອໃຫ້ ເຈົ້າ ພວກເຮົານີ້ໄດ້ເຄື່ອນໄຫວໄປພ້ອມໆກັບການຮຽນ. ໂດຍ. ເຈົ້າ ຜ່ານການຮ່ຳຮຽນມາ ຖືວ່າໄດ້ພົບຂໍ້ຫຍຸ້ງຍາກ ແລະຂໍ້ສະດວກຄືແນວໃດເນາະ? ເຈົ້າ ຕໍ່ບັນຫານີ້ເນາະ ຕາມຄວາມເປັນຈິງແລ້ວເນາະ ທີ່ວ່າຂ້າພະເຈົ້າເອງເນາະ ເປັນນັກສຶກສາຈາກສະຖາບັນນີ້ ຖືວ່າໄລຍະຜ່ານມາກໍຖືວ່າເວົ້າເລື່ອງຄວາມສະດວກເນາະ ມັນກະມີຫຼາຍດ້ານ ໂດຍສະເພາະລະແມ່ນພວກເຮົານີ້ມີລະບົບການຮຽນເນາະ ມີເອກະສານເນາະ ມີລະບົບການສົ່ງຄວາມຮູ້ໃຫ້ນັກສຶກສາ ຖືວ່າເປັນລະບົບເນາະ ຖືວ່າເປັນຕາມຂັ້ນຕອນເນາະ ຕາມພາກບົດຮຽນແຕ່ລະພາກ ຖືວ່າໄດ້ຕາມກຳນົດ ຕາມເວລາເນາະ ແລ້ວກໍຖືວ່າສາມາດເຮັດໃຫ້ນັກສຶກສານີ້ເຂົ້າໃຈເຖິງບົດຮຽນຕ່າງໆ ທີ່ທາງໂຮງຮຽນເພິ່ນໄດ້ນຳເຂົ້າໃຫ້ພວກເຮົາເນາະ. ແຕ່ສ່ວນຂໍ້ທີ່ວ່າຫຍຸ້ງຍາກເນາະ ແຕ່ວ່າມັນກໍບໍ່ເປັນພື້ນຖານເນາະ ເພາະວ່າມີບາງອັນເນາະ ແຕ່ບໍ່ເຖິງຂັ້ນທີ່ວ່າເປັນຜົນສະທ້ອນ. ອັນນີ້ມັນອີງໃສ່ສະພາບແວດລ້ອມເນາະ ໂດຍສະເພາະ ອັນນີ້ກໍຂໍອະທິບາຍໜ້ອຍໜຶ່ງເນາະ ໂດຍສະເພາະລະແມ່ນການຮ່ຳການຮຽນ ອາດຈະມີການປ່ຽນແປງໄປໃນລະຍະ ໂດຍສະເພາະທາງດ້ານໂລກາພິວັດນີ້ ມັນກະຈຳເປັນຕ້ອງໄດ້ ນຳເອົາຄວາມຮູ້ບົດຮຽນຕ່າງໆຈາກສະຖາບັນອື່ນ ເພື່ອມານຳເຜີຍແຜ່ ຫຼືວ່ານຳມາສຶກສາໃຫ້ນັກສຶກສາເນາະ. ຈັ່ງຊັ້ນ ໃນດ້ານຄວາມຮູ້ຂອງນັກສຶກສາ ສະເພາະຂອງພວກເຮົາ ກໍຈຳເປັນຕ້ອງໄດ້ພົບອັນໃໝ່ໆ, ຈັ່ງຊັ້ນແລ້ວມັນກໍຕ້ອງມີຄວາມຫຍຸ້ງຍາກໜ້ອຍໜຶ່ງເນາະ. ຈັ່ງຊັ້ນຕ້ອງໄດ້ປັບປຸງຕົນເອງ ເພື່ອໃຫ້ແທດເໝາະກັບການສຶກສາໃນໄລຍະໃໝ່. ເຈົ້າ ແລະ ຂໍຖາມທ່ານອີກວ່າ ຄູອາຈານ ແລະ ຄອບຄົວຂອງທ່ານໄດ້ມີການສົ່ງເສີມການສຶກສາຂອງທ່ານຄືແນວໃດ ແລະ ທ່ານເອງກໍໄດ້ມີແຜນການພັດທະນາໝູນວຽນນຳໃຊ້ມີຄືຫຍັງແດ່? ເຈົ້າ ຕໍ່ຂໍ້ນີ້ເນາະ ໂດຍລວມແລ້ວກໍຖືວ່າຄວາມພ້ອມເນາະ ຂອງທາງ ໂດຍລວມແລ້ວແມ່ນຕາມຈິດໃຈສະໝັກໃຈຂອງຕົນເອງເນາະ ທີ່ວ່າອັນນີ້ຈະບໍ່ມີຜູ້ໃດເລືອກໄດ້ວ່າໃຫ້ຮຽນນັ້ນຮຽນນີ້ ແຕ່ວ່າຖ້າຂ້າພະເຈົ້າມັກແລ້ວເນາະ ມັກວິຊານີ້ ກໍຈຳເປັນຕ້ອງໄດ້ຕັດສິນໃຈ. ແຕ່ເມື່ອໄດ້ຕັດສິນໃຈໄປແລ້ວ ຄວາມພ້ອມທີ່ວ່າທາງຄອບຄົວ ຫຼືວ່າທາງຍາດຕິພີ່ນ້ອງວ່າ ມີແຕ່ການສະໜັບສະໜູນເນາະ ແລ້ວກໍທາງອາຈານ ຄູອາຈານທັງຫຼາຍ ເພິ່ນກໍໃຫ້ຄວາມຊ່ວຍເຫຼືອເນາະ ທຸກໆບັນຫາທີ່ວ່າທາງພວກເຮົາມີຄວາມຕ້ອງການເນາະ ແລ້ວກໍທຸກບັນຫາທີ່ພວກເຮົາພົບບັນຫາ ເພິ່ນຈະຫາວິທີທາງແກ້ໄຂເນາະ ຕາມໄລຍະເວລາ ແລ້ວກໍທັນການ ເຮັດໃຫ້ພວກເຮົານີ້ສາມາດສຳເລັດການສຶກສາມາໃນຂັ້ນນີ້. ເຈົ້າ. ນັກຮຽນນັກສຶກສາຈະດີຈະເກັ່ງຂຶ້ນກັບຄູອາຈານເປັນຜູ້ສົ່ງຄວາມຮູ້ ແລະ ໃຫ້ການສຶກສາອົບຮົມ. ຄູຄືແສງສະຫວ່າງທາງດ້ານການສຶກສາ. ຄູມີບົດບາດສຳຄັນໃນການກໍ່ສ້າງຊັບພະຍາກອນອັນລ້ຳຄ່າຂອງປະເທດຊາດ. ຢາກໃຫ້ອາຈານທັດສະນີໄດ້ເວົ້າເຖິງປະຫວັດ ແລະ ແຮງຈູງໃຈທີ່ເປັນຄູຄືແນວໃດເນາະ? ເຈົ້າ, ສຳລັບອາຈານເອງເນາະ ປະຫວັດນີ້ກະຊິໄດ້ເລົ່າໃຫ້ຟັງ. ເຈົ້າ. ເອົາຈາກແບບໃຈຈິງຊະ ເພາະວ່າອາຈານນີ້ຢາກພັດທະນາເນາະ ບຸກຄະລາກອນ ກໍຄືວ່າຢາກພັດທະນາຊັບພະຍາກອນມະນຸດເນາະ ຂອງຍຸກໃໝ່ຫັ້ນ ເພື່ອໃຫ້ເລັງເຫັນຄວາມສຳຄັນວ່າ ຖ້າຈະພັດທະນາຫຍັງກໍຕາມ ເຮົາຕ້ອງພັດທະນາທີ່ອົງຂອງຄວາມຮູ້ ກໍຄືການສຶກສາຫັ້ນ ແລະ ແຮງອັນບັນດານໃຈທີ່ມາເປັນຄູນີ້ກໍຄືວ່າ ຄອບຄົວມາຕັ້ງແຕ່ສະໄໝປູ່ພຸ້ນແຫຼະ ກໍເປັນຄູຢູ່ສຶກສາເມືອງເນາະ. ຕ້ອງຂອບໃຈປູ່ໂຈມ ທິຄຳມີ ອັນນີ້ກໍໄດ້ ທີ່ວ່າເປັນຫົວໜ້າສຶກສາເມືອງ ເມືອງຄັນທະບູລີ ທີ່ວ່າໄດ້ເປັນແຮງຜັກດັນ ຢາກໃຫ້ອາຈານນັ້ນໄດ້ສິດສອນ ແລະ ຖ່າຍທອດຄວາມຮູ້ທີ່ເຈົ້າຂອງເອງຫັ້ນນຳມາເນາະ ທີ່ໄດ້ຮຽນ ແລະ ກໍສຶກສາມາ. ແຕ່ວ່າຫຼັກການສອນຂອງອາຈານກໍຊິແຕກຕ່າງຈາກຄົນອື່ນໜ້ອຍໜຶ່ງ ກໍຊິວ່າ ອາຈານໄດ້ສະຫຼຸບບົດຮຽນໃນນຳການສອນແບບ mind map ເນາະ ເຂົ້າມາສອນ ແລ້ວກໍນອກເໜືອຈາກຫັ້ນແລ້ວ ອາຈານກໍຍັງນຳໃຊ້ທິດສະດີຕົວຈິງເນາະ ເພື່ອໃຫ້ປັບປຸງໃຫ້ມັນທັນກັບປະຊາຄົມອາຊຽນທີ່ຈະເຂົ້າມາໃນປີ 2015 ນີ້ແຫຼະ. ເຈົ້າ. ເຈົ້າ ແລະ ອາຈານທັດສະນີໄດ້ມີວິທີສົ່ງຄວາມຮູ້ໃຫ້ນັກສຶກສານັ້ນຄືແນວໃດ? ອໍ ສຳລັບອາຈານເອງນີ້ແມ່ນສົ່ງຄວາມຮູ້ໃຫ້ນັກສຶກສານີ້ແມ່ນຮູບແບບໃຫ້ໃນມີຮຽນທິດສະດີແດ່. ເຈົ້າ. ເຈົ້າ ແລ້ວກະປະຕິບັດຕົວຈິງເນາະ ທາງດ້ານຂຽນໂຄງຮ່າງຂອງບົດເນາະ ຫຼັກໆເລີຍ ແລ້ວກະເລັ່ງເຮັດກິດຈະກຳນຳພານັກສຶກສາເຮັດຕົວນີ້ເນາະ. ຖ້າວ່າຕົວໃດນັກສຶກສາບໍ່ເຂົ້າໃຈນະ ອາຈານເອງກໍຊິໄດ້ນຳພາປະຕິບັດເນາະ. ນອກຈາກນັ້ນແລ້ວ ທາງສະຖາບັນຂອງເຮົາຫັ້ນນະ ກໍມີຫຼັກການສື່ການຮຽນການສອນທີ່ແຕກຕ່າງຈາກໝ່ອງອື່ນເນາະ ແລ້ວກໍນຳໃຊ້ສື່ການສອນທີ່ຖືວ່າທັນສະໄໝພໍສົມຄວນເຈົ້າ. ເຈົ້າ. ຢາກແນະນຳອີກຕົວໜຶ່ງທາງດ້ານກິດຈະກຳເນາະ ຕົວຫຼັກໆ ກໍຄືທາງສະຖາບັນບໍລິຫານສາດສະຫວັນນີ້ແມ່ນໄດ້ເຫັນຄວາມສຳຄັນທາງດ້ານກິດຈະກຳຊ່ວຍເຫຼືອສັງຄົມ ເຊັ່ນວ່າກິດຈະກຳສົ່ງເສີມທາງດ້ານຂັບຂີ່ປອດໄພເນາະ ແລະ ອີກຕົວໜຶ່ງນີ້ແມ່ນເຮົາເຮັດມາເປັນປະຫວັດ ແລ້ວກະຍາວນານມາແລ້ວເນາະ ແມ່ນກິດຈະກຳວັນເດັກເນາະ. ທາງສະຖາບັນຂອງເຮົານີ້ຮ່ວມດ້ວຍພາກສ່ວນ ບໍ່ວ່າຈະເປັນທາງພາກລັດເນາະ ຫຼືວ່າຈະເປັນທາງດ້ານອົງການຊ່ວຍເຫຼືອສັງຄົມອີ່ຫຍັງຕ່າງໆ ແມ່ນທາງເຮົາໄດ້ເຮັດຮ່ວມເນາະກັບງານຕົວນີ້ ແລ້ວກໍເປັນອີກງານຕົວໜຶ່ງ ຖືວ່າເປັນງານກິດຈະກຳຫຼັກໆຂອງທາງສະຖາບັນເລີຍແຫຼະ ທີ່ນຳເອົາອຸປະກອນການສຶກສາເນາະ ໄປມອບໃຫ້ກັບບັນດາໂຮງຮຽນຕ່າງໆ ທີ່ຫ່າງໄກສອກຫຼີກ ເຊັ່ນວ່າ ໂຮງຮຽນປະຖົມບ້ານສົມສະອາດເນາະ, ໂຮງຮຽນປະຖົມແກ້ງຫີນສູງ, ໂຮງຮຽນປະຖົມບ້ານຍາງສູງ ແລະກະໂຮງຮຽນປະຖົມບ້ານນາໂພເນາະ ທີ່ລ່າສຸດມານີ້ນະ ທາງສະຖາບັນບໍລິຫານສາດສະຫວັນເນາະ ໄດ້ສ້າງຜົນງານ ແລະ ໃນນັ້ນກະຍັງ ມີອີກໜຶ່ງກິດຈະກຳທີ່ພົ້ນເດັ່ນໃໝ່ໆເລີຍ ກໍຄືກິດຈະກຳທາງດ້ານສະໂມສອນສະຫວັນ FC ເນາະ. ອາຈານເອງກໍຢາກຝາກນ້ອງໜຶ່ງນັກສຶກສາ ທີ່ວ່າຄົນໃດທີ່ວ່າສົນໃຈ ກໍຄືຢາກໃຫ້ໃສ່ໃຈເລື່ອງກິລາ ເພື່ອໃຫ້ຫ່າງໄກຈາກຢາເສບຕິດເຈົ້າ. ຢາກໃຫ້ອາຈານວິລະພັນໄດ້ເວົ້າເຖິງທິດທາງ ແລະ ແຜນການຕໍ່ໜ້າຂອງສະຖາບັນບໍລິຫານສາດສະຫວັນ ຈະໄດ້ປັບປຸງໃນທາງດ້ານການຮຽນການສອນຄືແນວໃດເນາະອາຈານ? ເຈົ້າ, ຂອບໃຈຫຼາຍໆສຳລັບຄຳຖາມ. ທິດທາງໃນອະນາຄົດນີ້ ຄືສະຖາບັນຂອງເຮົາຫັ້ນ ເຮົາມີວິໄສທັດ ຄືເວົ້າແຫຼະເນາະ, ເຮົາຈະເປັນສະຖາບັນການສຶກສາທີ່ດີ ເຈົ້າ ມີຄຸນນະພາບ. ເຮົາກໍຊິມຸ່ງເນັ້ນເອົາໂຕອາຊຽນນີ້ເປັນຕົວຕັ້ງເນາະ. ເພາະສະນັ້ນທີ່ຜ່ານມານີ້ ເຮົາກໍຊິເດີນຕໍ່ຕາມຮອຍອັນນີ້ ແລະ ຄູອາຈານໄດ້ຮ່ວມເຮັດກິດຈະກຳຂອງ AEC Camp ເນາະ ຫຼືວ່າ ASEAN Excellence Camp ກໍເປັນກິດຈະກຳອັນໜຶ່ງທີ່ເຮົາໄດ້ນຳເອົາວັດທະນະທຳ ຄຸນຄ່າຂອງຄວາມເປັນປະເທດຂອງເຮົາໄປຮ່ວມ ໄປນຳສະແດງຢູ່ຕ່າງປະເທດເນາະ ແລະ ກໍຫຼາຍໆອັນກິດຈະກຳເນາະ ທີ່ເຮົາຈະຕ້ອງພັດທະນາເພື່ອໃຫ້ກ້າວເຂົ້າສູ່ຄວາມເປັນສາກົນ ແລະ ໃນຫັ້ນເຮົາກະຈະເອົາຕາມຫຼັກຂອງກະຊວງສຶກສາທິການ ເຊິ່ງໄລຍະໃໝ່ນີ້ເພິ່ນກະເນັ້ນໃສ່ເລື່ອງການປະກັນຄຸນນະພາບການສຶກສາ ບໍ່ວ່າຈະເປັນການສຶກສາຊັ້ນສູງ ຫຼືວ່າລະດັບປະລິນຍາຕີ, ເຊິ່ງຕອນນີ້ເພິ່ນກໍມີມາດຕະຖານ ແລະ ພວກເຮົາກໍຈະຕ້ອງເຮັດຕາມຕົວຊີ້ວັດ ຕາມມາດຕະຖານ 10 ມາດຕະຖານ 10 ອົງປະກອບຫັ້ນ. ໂດຍ ອັນນີ້ແມ່ນທິດທາງທີ່ເຮົາຈະຕ້ອງນຳພາສະຖາບັນຂອງເຮົາໃຫ້ເດີນໄປຫາຈຸດນັ້ນນຳກັນເຈົ້າ.